ຄລິບນີ້ກໍຈະມາແນະນຳວິທີການໂອນຫຼຽນຈາກ Binance ເຂົ້າມາເທຣດຢູ່ໃນ FX Stream. ເຊິ່ງໃນ FX Stream ຂອງເຮົາກໍຈະມີຢູ່ສອງກະເປົາໃຫ້ເຮົາເລືອກໃຊ້ງານເນາະ. ໜຶ່ງກໍເປັນເຊນຂອງ BSC ຫຼືວ່າ Binance Smart Chain ເນາະ, ສອງກໍຄືເປັນເຊນຂອງ Tron. ເພາະສະນັ້ນເຮົາມີຢູ່ໃນເຊນໃດ ເຮົາກໍເລືອກທີ່ຈະໂອນເຂົ້າມາເທຣດໄດ້. ຍົກຕົວຢ່າງວ່າມື້ນີ້ຂ້ອຍຈະໃຊ້ຕົວເຊນຂອງ BSC ຫຼືວ່າ Binance Smart Chain ຕົວນີ້ເນາະ. ໃນຂັ້ນຕອນການໂອນເນາະ ເຮົາກໍມີຫຼຽນຢູ່ Binance ປົກກະຕິ. ຫຼັງຈາກນັ້ນເຮົາກໍມາຖອນເນາະ withdraw ຂອງເຮົາ ເລືອກ USDT ຂອງເຮົາປົກກະຕິເລີຍ. ຈາກນັ້ນກົດຖັດໄປ. ເມື່ອເຮົາກົດແລ້ວເນາະ ສັງເກດເບິ່ງວ່າຢູ່ໃນນີ້ເນາະ ມັນຈະມີກະເປົາໃຫ້ເຮົາເລືອກໃຊ້ງານເນາະ. ເຮົາຈະເຂົ້າໄປຄຳວ່າ deposit ນີ້ກໍໄດ້ເນາະ ຫຼືຈະເຂົ້າໄປບ່ອນນີ້ກໍໄດ້ເນາະ. ຕົວຢ່າງ ເຮົາຈະເຂົ້າໄປ deposit ເລີຍ ກໍຈະໄປເລືອກກະເປົາທີ່ເຮົາຕ້ອງການຈະໃຊ້ງານເນາະ. ຂ້ອຍຈະໃຊ້ຕົວນີ້ ກໍເລືອກມາ. ຈາກນັ້ນເບື້ອງ Binance ເບື້ອງ Binance ເຮົາກໍທຳການສະແກນເລີຍເນາະ ຄລິກສະແກນເລີຍ. ເມື່ອສະແກນແລ້ວ ເຮົາກໍເລືອກເຊນເນາະ ໃຫ້ມັນຕົງກັນເນາະ. ຕົວຢ່າງວ່າເຮົາໃຊ້ເປັນ BSC ເນາະ ຫຼືວ່າ Binance Smart Chain ເນາະ ກະເປົາ BEP20 ເຮົາກໍຕິກໃຫ້ມັນຖືກຕ້ອງຕາມເຊນ. ຈາກນັ້ນກໍປ້ອນຈຳນວນທີ່ເຮົາຕ້ອງການຢາກຈະຖອນເນາະ ຈະຖອນເບື້ອງນີ້ ກໍຄືຢາກຈະໂອນເບື້ອງນີ້ໄປໃຊ້ຫັ້ນແຫຼະ. ຈາກນັ້ນກໍກົດ withdraw ເນາະ. ເມື່ອເຮົາກົດ withdraw ແລ້ວ ໃຫ້ເຮົາເຊັກຄວາມຖືກຕ້ອງວ່າຂໍ້ມູນມັນຖືກຕ້ອງແລ້ວຫຼືຍັງ. ຖ້າຖືກຕ້ອງແລ້ວກໍກົດ confirm. ຫຼັງຈາກທີ່ກົດ confirm ແລ້ວ ໃຫ້ເຮົາໄປ copy ລະຫັດຄວາມປອດໄພ ຫຼືວ່າ authenticator ຂອງເຮົາປົກກະຕິເນາະ ຫຼືວ່າທຸກຄົນອາດຈະເຄີຍໄດ້ຍິນຄຳວ່າ 2FA copy. ຈາກນັ້ນກໍມາວາງໃສ່ເນາະ ຫ້ອງນີ້. ເມື່ອວາງເຂົ້າໄປແລ້ວເນາະ ກໍທຳການລໍຖ້າອີກແປັບໜຶ່ງເນາະ. ຕອນນີ້ເຮົາໂອນໄປແລ້ວ ກຳລັງ processing ຢູ່. ກັບມາລໍຖ້າໃນສ່ວນຂອງເບື້ອງນີ້ເນາະ. ອັນນີ້ມີເຄີຍໂອນເຂົ້າມາເທື່ອໜຶ່ງໄປແລ້ວ ເພາະສະນັ້ນກໍລໍເບິ່ງ refresh ບາດໜຶ່ງ. ຕອນນີ້ນີ້ກຳລັງທີ່ຈະເຂົ້າມາ ດຽວລໍຖ້າ. ຈະໃຊ້ເວລາບໍ່ດົນ ປະມານ 1 ຫາ 2 ນາທີ. ຕອນນີ້ນີ້ມາແລ້ວເນາະ ກຳລັງ pending ຢູ່ ໃກ້ຊິສຳເລັດແລ້ວ. ຖ້າສຳເລັດຈະເຫັນຕົວເລກຕົວນີ້ເນາະ ມີການປ່ຽນແປງເພີ່ມເຕີມ. ໂອເຄ ຕອນນີ້ນີ້ເຂົ້າມາເປັນທີ່ຮຽບຮ້ອຍເນາະ done. ພຽງເທົ່ານີ້ເນາະ ເຮົາກໍສາມາດທີ່ຈະເຂົ້າມາເທຣດໃນ FX Stream ແລະ ກໍສາມາດທີ່ຈະຖອນອອກເງິນຂອງເຮົາປົກກະຕິ. ສ່ວນການຖອນເນາະ ດຽວເຮົາຈະເຮັດເປັນຄລິບຖັດໄປ. ເຮົາສາມາດທີ່ຈະຖອນຈາກ FX Stream ໄປຫາ Binance ແລ້ວກໍຂາຍແບບ P2P ຫຼືໄປຫາເຊນຂອງ Tron ກໍໄດ້ປົກກະຕິ. ສຳລັບຄລິບການຝາກກໍຊິຂໍຈົບພຽງເທົ່ານີ້. ໄວ້ເຈີກັນໃໝ່ຄລິບໜ້າ.